ສະບາຍດີພີ່ນ້ອງ, ດຽວມື້ນີ້ຊິພາມາໃສ່ປຸຍອ້ອຍນຳກັນເດີພີ່ນ້ອງເດີ. ຊິພາມາເບິ່ງຂັ້ນຕອນການໃສ່ປຸຍເນາະ. ດຽວນີ້ເຮົາໃສ່ປຸຍດ້ວຍວິທີທັນສະໄໝໄດ້ເນາະ, ໃສ່ເຄື່ອງຮຸນແຮງເນາະ. ໂຕນີ້ແມ່ນເພື່ອຍືດເວລາໄປເນາະ, ເຮົາໃສ່ລົດໃສ່ເລີຍ. ໂຕນີ້ໃສ່ປຸຍຮອບທີສອງເນາະ, ໂຕນີ້ ນີ້ ຈະເອົາປຸຍມາຄອກໃສ່ ແລ້ວກະໃສ່ລົດນີ້ແລ່ນໄປຕາມຮ່ອງມັນເນາະ, ໃສ່ໄດ້ເທື່ອລະສອງຮ່ອງເດີ. ໂຕນີ້ມັນຈະມີຄວາມສະດວກສະບາຍຫຼາຍເນາະ. ໂຕນີ້ເຮົາໃສ່ຢູ່ມື້ນີ້ແມ່ນເນື້ອທີ່ຢູ່ປະມານ 18 ໄຮ່ນີ້ແຫຼະເນາະ, 17 18 ໄຮ່. ຂັ້ນຕອນໃນການໃສ່ນີ້ ເຮົາກໍຈະຕ້ອງມາໃສ່ໂຕນີ້ນີ້ກ່ອນເນາະ, ມາຄອກໃສ່ ແລ້ວກະແລ່ນໄປຕາມຮ່ອງມັນ, ປຸຍຈະໄຫຼລົງໄປຕາມທໍ່ເນາະ, ແລ້ວກະໄຖກົບເລີຍ. ໂຕນີ້ໃຊ້ເວລາບໍ່ດົນເນາະພີ່ນ້ອງ, ໂຕນີ້ໃຊ້ເວລາຢູ່ປະມານ 3 ຊົ່ວໂມງ 2-3 ຊົ່ວໂມງນີ້ແຫຼະ. ນີ້ຮັບ ແລ່ນໄປຕາມຮ່ອງມັນນີ້ເລີຍເນາະ. ນີ້ກັບລຳໃຫ້ມັນຮຽງໆ ແລ້ວກໍແລ່ນຕາມຮ່ອງ ໃສ່ໄດ້ເທື່ອລະສອງແຖວເນາະ ໂຕນີ້. ນີ້ເບິ່ງນຳກັນເລີຍພີ່ນ້ອງເດີ.